ຮອງນາຍົກລັດຖະມົນຕີ ໃຫ້ກຽດຕ້ອນຮັບຮອງເຈົ້າແຂວງຢູນນານ. ວັນທີ 24 ກັນຍາ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ສີ ຫ້າວ ຮອງເຈົ້າແຂວງຢູນນານ ສປ ຈີນ ພ້ອມດ້ວຍຄະນະ ໃນໂອກາດເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນລະຫວ່າງວັນທີ 23 ຫາ 26 ກັນຍາ 2025. ໃນໂອກາດດັ່ງກ່າວ, ທ່ານຮອງນາຍົກລັດຖະມົນຕີ ໄດ້ກ່າວສະແດງຄວາມຍິນດີຕ້ອນຮັບຕໍ່ການມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຂອງທ່ານຮອງເຈົ້າແຂວງຢູນນານ ພ້ອມດ້ວຍຄະນະໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍຕໍ່ກັບການໄດ້ຮັບການແຕ່ງຕັ້ງດຳລົງຕຳແໜ່ງຮອງເຈົ້າແຂວງຢູນນານໃນເດືອນກຸມພາທີ່ຜ່ານມາ. ນອກຈາກນັ້ນ, ຍັງຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືລາວ-ຈີນ, ໂດຍສະເພາະການເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ເວົ້າລວມ. ເວົ້າສະເພາະແມ່ນການພົວພັນຮ່ວມມືລະຫວ່າງ ສປປ ລາວ ກັບແຂວງຢູນນານ ໃນຂະແໜງການຕ່າງໆ ເປັນຕົ້ນ ການພັດທະນາໂຄງລ່າງພື້ນຖານຂະໜາດໃຫຍ່, ການສະໜັບສະໜູນຊ່ວຍເຫຼືອພັດທະນາຊັບພະຍາກອນມະນຸດ ແລະ ອື່ນໆ, ເຊິ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ-ຈີນ ຢ່າງຫຼວງຫຼາຍ. ນອກນີ້ຍັງໄດ້ສະເໜີໃຫ້ພາກສ່ວນກ່ຽວຂ້ອງຂອງ ສປປ ລາວ ແລະ ແຂວງຢູນນານ ຮ່ວມສືບຕໍ່ຊຸກຍູ້ການຈັດຕັ້ງປະຕິບັດໂຄງການທີ່ລັດຖະບານທັງສອງຝ່າຍໄດ້ຕົກລົງແລ້ວໃຫ້ສຳເລັດຕາມແຜນການ, ເປັນຕົ້ນ ຮ່ວມກັນວາງແຜນ ແລະ ນຳໃຊ້ໂຄງການທາງລົດໄຟລາວ-ຈີນ ໃຫ້ເກີດປະໂຫຍດສູງສຸດ, ຍົກລະດັບດ່ານຊາຍແດນຕ່າງໆ ໃຫ້ມີຄວາມສະດວກໃນການເຂົ້າອອກຂອງຄົນ ແລະ ສິນຄ້າ, ຊ່ວຍຊຸກຍູ້ພິຈາລະນາອະນຸມັດໃຫ້ໂຄງການກໍ່ສ້າງທາງດ່ວນ ແຕ່ບໍ່ເຕັນ ຫານະຄອນຫຼວງວຽງຈັນ ແນໃສ່ໃຫ້ສາມາດເປີດນຳໃຊ້ໃນປີ 2030. ສືບຕໍ່ປະຕິບັດແຜນພັດທະນາທີ່ປິ່ນອ້ອມທາງລົດໄຟ, ການປະຕິບັດໂຄງການຊ່ວຍເຫຼືອລ້າ, ຊຸກຍູ້ສົ່ງເສີມໃຫ້ນັກທຸລະກິດ, ນັກລົງທຶນ, ປະຊາຊົນຈີນ ກໍຄືປະຊາຊົນແຂວງຢູນນານ ເຂົ້າມາລົງທຶນ ແລະ ທ່ອງທ່ຽວ ສປປ ລາວ ໃຫ້ນັບມື້ຫຼາຍຂຶ້ນ. ພາບລວມໂຄງການທາງດ່ວນວຽງຈັນ-ບໍ່ເຕັນ, ທາງດ່ວນລາວ-ຈີນ. ນີ້ແມ່ນຂໍ້ມູນຫຼັກໆ. ລາຍລະອຽດ, ຊື່ທາງການ, ທາງດ່ວນວຽງຈັນ-ບໍ່ເຕັນ, ທາງດ່ວນລາວ-ຈີນ, ຄວາມຍາວທັງໝົດປະມານ 440 ກິໂລແມັດ, ແບ່ງອອກເປັນສີ່ຕອນ, ແບ່ງອອກເປັນສີ່ພາກສ່ວນ. ໜຶ່ງ, ວຽງຈັນໄປວັງວຽງ, ສອງ, ວັງວຽງໄປຫຼວງພະບາງ, ສາມ, ຫຼວງພະບາງໄປອຸດົມໄຊ, ສີ່, ອຸດົມໄຊໄປບຸນເຕັດ, ຊາຍແດນຈີນ. ເຈົ້າຂອງ ຫຼື ນັກລົງທຶນ. ໂຄງການນີ້ແມ່ນສຳປະທານໃຫ້ບໍລິສັດ Yunnan Construction and Investment Holding YCIH ມີຫຸ້ນສ່ວນ 95% ແລະ ລັດຖະບານລາວຖືຫຸ້ນ 5%. ຮູບແບບການສຳປະທານ BOT ສ້າງ, ດຳເນີນງານ, ໂອນ. ໄລຍະເວລາ 50 ປີ. ເສັ້ນທາງໃນການດຳເນີນງານ, ເສັ້ນທາງວຽງຈັນໄປວັງວຽງ ປະມານ 109 ກິໂລແມັດ, ປັດຈຸບັນນີ້ກຳລັງເປີດນຳໃຊ້. ການສຳຫຼວດ ແລະ ອອກແບບພາກສ່ວນທີ່ຍັງເຫຼືອ ໄລຍະສອງ, ສາມ ແລະ ສີ່ ໄດ້ສຳເລັດແລ້ວ. ເວລາສຳເລັດໂດຍປະມານ, ບົດສະເໜີຊີ້ອອກວ່າ ໄລຍະທີ່ຍັງເຫຼືອຈະໃຊ້ເວລາປະມານ 10 ປີຈຶ່ງຈະສຳເລັດ. ຄ່າໃຊ້ຈ່າຍໂຄງການ, ມູນຄ່າຄາດຄະເນທັງໝົດສຳລັບສາມໄລຍະທີ່ຍັງເຫຼືອແມ່ນ 3.2 ຕື້ໂດລາສະຫະລັດ ບວກກັບ 2.89 ຕື້ໂດລາສະຫະລັດ ບວກກັບ 1.6 ຕື້ໂດລາສະຫະລັດ ຂຶ້ນກັບໄລຍະ. ຄວາມຄືບໜ້າຂອງໂຄງການທາງດ່ວນແຕ່ແຂວງອຸດົມໄຊຫາບໍ່ເຕັນຕອນທີສີ່ ຫຼື ໂຄງການບໍ່ເຕັນ ພັກຫຼວງນ້ຳທາ ເພາະໄດ້ສຸມໃສ່ບໍ່ເຕັນ ແຂວງຫຼວງນ້ຳທາ ຊາຍແດນຈີນ-ລາວ. ລັດຖະບານລາວໄດ້ອະນຸມັດໃຫ້ເລີ່ມລົງມືກໍ່ສ້າງເສັ້ນທາງເລກທີ 4 ອຸດົມໄຊໄປບໍ່ເຕັນ ທີ່ມີຄວາມຍາວປະມານ 63 ກິໂລແມັດ. ຂ່າວແຈ້ງວ່າ ເອກອັກລັດຖະທູດຈີນປະຈຳລາວ ໄດ້ພົບປະກັບລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງລາວ ເພື່ອເລັ່ງລັດໂຄງການນີ້. ໂຄງການອື່ນໆທີ່ກ່ຽວຂ້ອງອຸດສາຫະກຳໃກ້ບໍ່ເຕັນ. ເນື່ອງຈາກຜົນກະທົບຂອງໂຄງການທາງດ່ວນ ແລະ ທາງລົດໄຟຈີນ-ລາວ ຕໍ່ການພັດທະນາເສດຖະກິດຢູ່ເຂດຊາຍແດນ, ໃນປີ 2022 ບໍລິສັດ ອາມາຕາ ຄໍໂປເຣຊັນ ຈາກປະເທດໄທ ມີແຜນທີ່ຈະພັດທະນາເຂດນິຄົມອຸດສາຫະກຳ ອາມາຕາ ນາເຕີຍ ໃກ້ກັບບໍ່ເຕັນ ແຂວງຫຼວງນ້ຳທາ ຈະເອົາເນື້ອທີ່ປະມານ 20,000 ເຮັກຕາ, ຫ່າງຈາກຊາຍແດນຈີນ-ລາວ 20 ຫາ 45 ກິໂລແມັດ. ນິຄົມອຸດສາຫະກຳເຫຼົ່ານີ້ຈະເຊື່ອມຕໍ່ໂດຍກົງກັບສະຖານີລົດໄຟລາວ-ຈີນ ແລະ ມີແຜນຈະກາຍມາເປັນເມືອງສະຫຼາດ ແລະ ນິເວດວິທະຍາ. ບັນຫາທີ່ຈະຕິດຕາມ. ເຖິງວ່າໄລຍະທີ 4 ໄດ້ຮັບການອະນຸມັດແລ້ວກໍຕາມ, ແຕ່ວັນທີເລີ່ມຕົ້ນກໍ່ສ້າງທີ່ແນ່ນອນຍັງບໍ່ທັນໄດ້ຮັບການຢືນຢັນເທື່ອ. ໄລຍະການກໍ່ສ້າງທີ່ຍັງເຫຼືອຄືສາມໄລຍະ, ຄາດວ່າຈະໃຊ້ເວລາ 10 ປີ. ຖ້າໄລຍະທີ 4 ຊັກຊ້າ, ໄລຍະເວລາທັງໝົດຈະຖືກຂະຫຍາຍອອກໄປ. ປັດໄຈດ້ານການເງິນ, ການຈັດຊື້ວັດສະດຸກໍ່ສ້າງ ແລະ ອຸປະກອນກໍ່ສ້າງ ແລະ ອຸປະສັກທາງພູມິສັນຖານ, ພູເຂົາ, ລະດັບຄວາມສູງ ອາດຈະໄດ້ຮັບຜົນກະທົບ. ຜົນກະທົບຕໍ່ຊຸມຊົນທ້ອງຖິ່ນ, ສິ່ງແວດລ້ອມ ແລະ ການປະຖິ້ມທີ່ດິນ ອາດຈະເປັນບັນຫາປະຊາຊົນ, ສິ່ງແວດລ້ອມ ທີ່ຮຽກຮ້ອງໃຫ້ມີການປະເມີນຢ່າງລະມັດລະວັງ. ອຸດົມໄຊ ທັບ ບຸນເຕັ້ນ ແຂວງຫຼວງນ້ຳທາ. ສະຫຼຸບໂດຍຫຍໍ້. ຈຸດສຳຄັນ. ໜຶ່ງ, ລັດຖະບານລາວໄດ້ອະນຸມັດການກໍ່ສ້າງໄລຍະທີ 4 ຄື ອຸດົມໄຊ-ບໍ່ເຕັນ ຄວາມຍາວປະມານ 63 ກິໂລແມັດ, ປະກາດໃຊ້ໃນກາງປີ 2024. ໂຄງການວຽງຈັນ-ບໍ່ເຕັນປັດຈຸບັນໄດ້ແບ່ງອອກເປັນສີ່ໄລຍະ ຄື ວຽງຈັນ-ວັງວຽງ, ວັງວຽງ-ຫຼວງພະບາງ, ຫຼວງພະບາງ-ອຸດົມໄຊ, ອຸດົມໄຊ-ບໍ່ເຕັນ. ໄລຍະທຳອິດ ຄື ວຽງຈັນ-ວັງວຽງ ໄດ້ເປີດ ແລະ ດຳເນີນແລ້ວ, ສ່ວນໄລຍະອື່ນໆ ແມ່ນຢູ່ໃນຂັ້ນຕອນການສຳຫຼວດ, ອອກແບບ ແລະ ກະກຽມ. ຜູ້ລົງທຶນ ຫຼື ຜູ້ສຳປະທານລັດ ແມ່ນກຸ່ມບໍລິສັດຈາກແຂວງຍຸນນານ ສປ ຈີນ ພາຍໃຕ້ຮູບແບບ BOT ສັນຍາສຳປະທານທີ່ຍາວນານຫຼາຍທົດສະວັດ, ຊຶ່ງເປັນການຮ່ວມມືລະຫວ່າງລັດຖະບານລາວ ແລະ ນັກລົງທຶນຈີນ. ບາງບົດລາຍງານຊີ້ໃຫ້ເຫັນວ່າ ການສຳຫຼວດໄລຍະ 2 ເຖິງ 4 ໄດ້ສຳເລັດແລ້ວ. ຄາດວ່າການກໍ່ສ້າງບັນດາພາກສ່ວນທີ່ຍັງເຫຼືອຈະໃຊ້ເວລາປະມານ 10 ປີ. ໄລຍະເວລາຄາດຄະເນອາດມີການປ່ຽນແປງຍ້ອນບັນຫາເງິນທຶນ, ສິ່ງແວດລ້ອມ ແລະ ພູມິສາດ. ເຖິງວ່າທາງແຂວງອຸດົມໄຊ-ບໍ່ເຕັນໄດ້ເປີດໄຟຂຽວແລ້ວກໍຕາມ, ກໍຍັງບໍ່ມີການປະກາດວັນເລີ່ມການກໍ່ສ້າງຢ່າງເປັນທາງການ. ຍັງບໍ່ມີການປະກາດໃຫ້ປະຊາຊົນຮູ້ວ່າມີອົງການໃດຈະເລີ່ມລົງມືຕົວຈິງໃນເວລາໃດ. ອັນນີ້ຍັງຄົງໃຫ້ເຫັນຢູ່. ຂໍ້ມູນດ້ານວິຊາການ, ຜົນກະທົບ. ຄວາມຍາວທັງໝົດຂອງໂຄງການລວມຄາດວ່າຈະມີປະມານ 440 ຫາ 460 ກິໂລແມັດ, ຂຶ້ນກັບແຫຼ່ງທີ່ມາ. ສັນຍາແມ່ນ BOT, ນັກລົງທຶນສະໜອງທຶນໃນການກໍ່ສ້າງ ແລະ ການຄຸ້ມຄອງ, ຄາດວ່າຈະຟື້ນຕົວການລົງທຶນຜ່ານທາງຜ່ານ ຫຼື ບໍລິການໃນໄລຍະສຳປະທານ. ໂຄງການດັ່ງກ່າວເຊື່ອມຕໍ່ກັບເຄືອຂ່າຍການຂົນສົ່ງຂອງຈີນ, ຄຸນໝິງ-ບໍ່ເຕັນ ແລະ ມີຜົນສະທ້ອນຕໍ່ການພັດທະນາເຂດເສດຖະກິດພິເສດ ຫຼື ສວນອຸດສາຫະກຳໃກ້ກັບເມືອງບໍ່ເຕັນ. ມີຂ່າວໄດ້ຮັບຄວາມສົນໃຈຈາກນັກພັດທະນາຈາກປະເທດຕ່າງໆໃນຂົງເຂດນີ້ ເຊັ່ນ ແຜນພັດທະນາເຂດເສດຖະກິດ. ບັນຫາທີ່ຕ້ອງປະຕິບັດຕາມຢ່າງຈິງຈັງ. ວັນທີເລີ່ມກໍ່ສ້າງຕົວຈິງຂອງພາກອຸດົມໄຊ-ບໍ່ເຕັນ ບໍ່ມີການປະກາດຢ່າງຈະແຈ້ງໃນຖະແຫຼງການສາທາລະນະ. ເອກະສານຈາກກະຊວງໂຍທາທິການ ຫຼື ບໍລິສັດຜູ້ຮັບເໝົາ ຈະເປັນແຫຼ່ງຢັ້ງຢືນທີ່ດີທີ່ສຸດ. ແຫຼ່ງຂໍ້ມູນຫຼັກທີ່ຂ້ອຍອ້າງອີງ, ຕົ້ນສະບັບ, ຊິນຫົວ ຫຼື ຂ່າວຈີນ, ລາຍງານລັດຖະບານລາວເປີດໄຟຂຽວໃຫ້ພາກສ່ວນອຸດົມໄຊ-ບໍ່ເຕັນ ວັນທີ 24 ກໍລະກົດ 2024, Laotian Times, ຂ່າວເສັ້ນທາງດ່ວນໃໝ່ຈາກອຸດົມໄຊຫາບໍ່ເຕັນໄດ້ຮັບໄຟຂຽວ, Vientiane Times, ບົດລາຍງານສະຖານະການສຳຫຼວດ ແລະ ໄລຍະເວລາໂຄງການໂດຍລວມ, Wikipedia, ໜ້າທາງດ່ວນວຽງຈັນ-ບຸນເຕັນ, ສະພາບລວມຂອງພາກສ່ວນ ແລະ ສະຖານະເບື້ອງຕົ້ນ, ອັບເດດລ່າສຸດໃນໜ້າ China Aid Data ຫຼື ບັນທຶກໂຄງການ, ຂໍ້ມູນຜູ້ຮັບເໝົາ YCI ແລະ ຂໍ້ມູນດ້ານການເງິນສັນຍາໂຄງການ.